ຖ້າເຮົາເປັນຜູ້ຍິງ ເຮົາສ້າງຄອບຄົວແລ້ວ ແຕ່ເຮົາຫາເງິນບໍ່ເກັ່ງ, ສິ່ງທີ່ມັນຈະເກີດຂຶ້ນຄືມັນຈະໂຄດອຶດອັດເລີຍພວກເຈົ້າ. ຜູ້ຍິງເຮົານີ້ນະ ເປັນເພດທີ່ຂອງມັນຕ້ອງມີເຍອະກວ່າຜູ້ຊາຍນະ. ອັນນີ້ຕຸກຕາເຊື່ອເລີຍ, ບໍ່ວ່າຈະເປັນເສື້ອຜ້າໜ້າຜົມ ຫຼືວ່າການປະດັບຕ່າງໆໃນໂຕເຮົາ ຫຼືວ່າສິ່ງທີ່ເຮົາຢາກທີ່ຈະມີ ຢາກທີ່ຈະເປັນ ຢາກທີ່ຈະໃຫ້ຄອບຄົວເຮົາ ຢາກໃຫ້ພໍ່ແມ່ເຮົາສະໜຸກສຸກສະບາຍອີ່ຫຍັງຕ່າງໆ. ຖ້າເຮົາຫາເງິນບໍ່ເກັ່ງ ເຮົາຫາເງິນບໍ່ເປັນ, ຖ້າສິ່ງທີ່ເຮົາຕ້ອງການມັນກໍມີຫຼາຍ ແລ້ວເຮົາຕ້ອງໄດ້ຂໍເງິນສາມີຊະບ່ອຍໆຫັ້ນ, ສິ່ງທີ່ມັນຈະເກີດຂຶ້ນແນ່ນອນ ມັນຈະຕາມມາດ້ວຍຄວາມເກງໃຈ. ເຖິງບາງຄັ້ງສາມີຂອງເຈົ້ານີ້ເປັນຄົນທີ່ເປຂະໜາດເລີຍ, ເປັນຄົນທີ່ຮັກເຈົ້າ ແລະ ໃຫ້ເຈົ້າ, ເຈົ້າກໍຈະມີຄວາມເກງມົກເກງໃຈ. ຖ້າໃຜທີ່ເຈີຄົນທີ່ບໍ່ເປອີກ ແຮງຮ້າຍ ແຮງອຶດອັດ. ສະນັ້ນ ຜູ້ຍິງເຮົາຈຳເປັນເຈົ້າ, ຈຳເປັນທີ່ຕ້ອງຫາເງິນໃຫ້ເກັ່ງ ຫາເງິນໃຫ້ເປັນ. ບາງຄົນນະ ອັນນີ້ເຈີເຄສທີ່ແບບໜັກເລີຍ ກໍຄືຫາເງິນບໍ່ເກັ່ງບໍ່ພໍ ເງິນທຸກບາດຜົວກຳອີກ, ເປັນເງິນຖົງດຽວກັນແລະຜົວກຳ. ເວລາຈະຊື້ຫຍັງຕ້ອງຜ່ານການຕັດສິນໃຈຜົວທຸກຢ່າງລຽບຮ້ອຍເລີຍ. ໜຶ່ງ ສິ່ງທີ່ຈະເກີດຂຶ້ນ. ສອງ ບາງຄົນເນ່ຍທີ່ແບບບໍ່ໄດ້ມີອຳນາດການຕັດສິນໃຈໃນເລື່ອງເງິນເລື່ອງຄຳໄດ້ນີ້ ກໍຄືບາງຄົນເນ່ຍເປັນສະໃພ້ທີ່ແຕ່ງເຂົ້າບ້ານຄົນທີ່ມີເງິນ, ຜົວເນ່ຍຖານະດີກວ່າເມຍ ແລ້ວແຕ່ງເຂົ້າໄປ ຄືພາວເວີຕອນແລກຂອງເຮົາມັນໜ້ອຍກວ່າເຂົາເຈົ້າຢູ່ແລ້ວ, ແລ້ວບໍ່ກ້າທີ່ຈະເວົ້າ ບໍ່ກ້າທີ່ຈະແຊ ຢາກຈະມີການຕັດສິນໃຈຮ່ວມເລື່ອງຕ່າງໆ ບໍ່ກ້າ ເພາະວ່າເຮົາຮູ້ສຶກວ່າໂຕເຮົານ້ອຍ, ແຕ່ງເຂົ້າຄົນລວຍເດ້. ອີກບາງເຄສທີ່ບໍ່ສາມາດທີ່ຈະກຳເງິນກຳຄຳໄດ້ ກໍຄືເຄີຍເຮັດຜິດພາດມາ, ຢ່າງເຊັ່ນ ເຄີຍລົງທຶນແລ້ວຜິດພາດ ແລ້ວເຮັດໃຫ້ເງິນກ້ອນໜຶ່ງນັ້ນທີ່ແບບຜົວເຄີຍເຊື່ອໃຈຫັ້ນລົ້ມສະຫຼາຍ. ສຸດທ້າຍຄືເງິນກ້ອນນັ້ນເຮັດໃຫ້ເກີດຄວາມບໍ່ໄວ້ເນື້ອເຊື່ອໃຈ, ບໍ່ໃຫ້ເມຍຈັບເງິນແລ້ວ ເປັນຜົວຈັບເງິນ, ເປັນຜົວເປັນຄົນຕັດສິນໃຈໝົດ. ຜູ້ຍິງນະ ຢ່າໃຫ້ເຮົາໄປຢູ່ຈຸດໃນການທີ່ເຮົາບໍ່ໄດ້ເປັນຄົນຕັດສິນໃຈເລື່ອງເງິນເລື່ອງຄຳໄດ້, ມັນທຸກໃຈ. ເວລາທີ່ຈະຊື້ເລັກໆນ້ອຍໆ ຫຼືປ້ອນໃຫ້ພໍ່ໃຫ້ແມ່ເລັກໆນ້ອຍໆ ແລ້ວເຮົາຕ້ອງໄດ້ຂໍຜົວໝົດທຸກກີບ, ໄດ້ໃຫ້ຜົວຮູ້ທຸກຢ່າງຫັ້ນນະ, ມັນບໍ່ໂອເຄນະ ເວົ້າອີ່ຫຼີ. ເພາະວ່າຜູ້ຊາຍນີ້ເປັນເພດທີ່ເຂົາເຈົ້າເຮັດແນວໃຫຍ່ໆ ແລ້ວຈະມາເລື່ອງຈຸກຈິກຈຸກຈິກ ປາແດກແປ້ງນົວເນາະ ຫຼືວ່າໃຫ້ພໍ່ໃຫ້ແມ່ເລັກໆນ້ອຍໆ ຫຼືວ່າໄປລອນຜົມ ໄປໜີບຜົມ ໄປຊື້ເສື້ອຜ້າເລັກໆນ້ອຍໆ ກໍຈະໃຫ້ຜົວຮູ້ໝົດ. ອັນນີ້ນີ້ ຜົວນີ້ເວລາທີ່ເຫັນອີ່ຫຍັງທີ່ຈຸກຈິກຈຸກຈິກ ມັນຫງຸດຫງິດ ມັນໜ້າລຳຄານ. ສະນັ້ນ ຜູ້ຍິງເຮົານີ້ນະ ຢ່າປ່ອຍໃຫ້ເຮົາໄປຢູ່ໃນຈຸດທີ່ບໍ່ໄດ້ກຳເງິນກຳຄຳ, ຢ່າໃຫ້ຕົວເອງໄປຢູ່ຈຸດນັ້ນ. ຈົ່ງຮັກສາເຄຣດິດຕົວເອງໃຫ້ໄດ້ດີ. ເວລາທີ່ແຕ່ງງານເຂົ້າໄປຢູ່ໃນບ້ານເຮືອນທີ່ຄົນລວຍກວ່າເຮົາ, ເຮົາຕ້ອງເກັ່ງຂຶ້ນໄປ. ເຮັດຈັ່ງໃດກູຊິເກັ່ງຂຶ້ນແບບເຂົາ? ເຂົາຄ້າຂາຍເປັນຫຍັງ? ເຂົາຄືສະຫຼາດ, ເຂົາຄືເກັ່ງແທ້, ເຂົາຄືຄ້າຂາຍເປັນ, ພໍ່ແມ່ເຂົາຄືມີພາວເວີແທ້, ເຂົາເຮັດຈັ່ງໃດ? ໄປຮຽນຮູ້ກັບເຂົາ. ເວລາທີ່ເຈົ້າໄດ້ຜົວຮັ່ງຜົວມີ, ຢ່າໃຫ້ຕົວເອງນີ້ເປັນຕົ້ນໄມ້ຕົ້ນນ້ອຍໆ ທີ່ໃຫ້ເຂົາເຈົ້າມາຫົດນ້ຳໃຫ້ຕະຫຼອດ, ບໍ່ເອົາ. ເຮົາຕ້ອງເປັນຕົ້ນໄມ້ໃຫຍ່ຂຶ້ນມາໄດ້ດ້ວຍຕົວເອງ, ຫານ້ຳໃຫ້ຕົວເອງ, ໃຫ້ຕົວເອງໄດ້ເຕີບໂຕເອງ, ແລ້ວຄວາມເຄົາລົບນັບຖືຈະມາຢູ່ທີ່ໂຕເຈົ້າ. ສະນັ້ນແລ້ວຝາກໄວ້ອີ່ຫຼີຜູ້ຍິງ, ເພາະມັນມີຫຼາຍເຄສເນາະ, ຜູ້ຍິງທີ່ແບບວ່າຫາເງິນບໍ່ເປັນບໍ ຫຼືວ່າບໍ່ມີພາວເວີໃນໂຕບໍ, ມັນມີຫຼາຍເຄສເຫຼືອເກີນ. ຈາກຫົວໃຈຂອງຜູ້ຍິງຄົນໜຶ່ງ ສ້າງໂຕມາດ້ວຍຕົວເອງ, ສ້າງໂຕມາດ້ວຍຄວາມສາມາດການພັດທະນາຕົວເອງ, ເຮັດໃຫ້ມີຄວາມໝັ້ນໃຈ, ເຮັດໃຫ້ມີເງິນ, ເຮັດໃຫ້ມີພາວເວີ. ຈາກຫົວໃຈຜູ້ຍິງຄົນນີ້ ຢາກມອບໃຫ້ກັບຜູ້ຍິງທຸກໆຄົນທີ່ເບິ່ງຄູຕຸກຕາ, ເພາະວ່າຄູເຊື່ອວ່າຜູ້ຍິງຫຼາຍຄົນຢູ່ລາວເບິ່ງຄູຕຸກຕາຢູ່. ໃຫ້ເຈົ້າຝຶກຝົນຕົວເອງ, ມີຄວາມສາມາດ, ມີຄວາມເກັ່ງໃນຕົວເອງ, ຊັບພອດຊຶ່ງກັນແລະກັນໃນຄອບຄົວນີ້, ຊັບພອດຜົວໄດ້, ຜົວຊັບພອດເຮົາໄດ້, ມັນຈຶ່ງຈະເປັນຄຳວ່າກິ່ງທອງໃບຫຍົກເນາະ. ໃຜມັກຄລິບນີ້ ແຊຄລິບນີ້ອອກໄປ ຫຼືພິມຄຳວ່າມັກໃຫ້ຄູແດ່, ຄູຖ້າອ່ານຄອມເມັນຂອງທຸກຄົນຢູ່ເດີ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.